ະຖາບັນພັດທະນາອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ ໄດ້ເຊັນສັນຍາການຮ່ວມມືວ່າດ້ວຍການຈັດຕັ້ງປະຕິບັດກິດຈະກຳຮ່ວມກັນ. ພິທີເຊັນສັນຍາບົດບັນທຶກການຮ່ວມມືດັ່ງກ່າວ ໄດ້ຈັດຂຶ້ນໃນວັນທີ 26 ພະຈິກ ທີ່ສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ ລະຫວ່າງທ່ານ ບຸນເສັງ ຄຳມົນຕີ ຜູ້ອຳນວຍການສະຖາບັນພັດທະນາອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ສຸພາພອນ ເຮືອງລິດ ຜູ້ອຳນວຍການສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ ໂດຍມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບຂອບເຂດການຮ່ວມມືເພື່ອໃຫ້ບັນລຸຈຸດປະສົງ ທັງສອງຝ່າຍໄດ້ຮ່ວມມືກັນໃນການກຳນົດຂອບເຂດການຈັດຕັ້ງປະຕິບັດກິດຈະກຳ ດັ່ງນີ້: ພັດທະນາຫຼັກສູດ ແລະ ສື່ການຮຽນການສອນສອດຄ່ອງກັບມາດຕະຖານອາຊີບ ເພື່ອສະໜອງໃຫ້ແກ່ການຈັດຕັ້ງປະຕິບັດຫຼັກສູດວິຊາຊີບຄົນຫູໜວກ, ກໍ່ສ້າງ ແລະ ຝຶກອົບຮົມຄູ ເພື່ອສະໜອງໃຫ້ແກ່ການຈັດການຮຽນການສອນສຳລັບຄົນຫູໜວກ, ຈັດຝຶກອົບຮົມວິຊາຊີບໃນຂະແໜງການຕ່າງໆທີ່ເໝາະສົມ ແລະ ຕາມຄວາມຮຽກຮ້ອງຕ້ອງການ, ການແລກປ່ຽນບົດຮຽນທາງດ້ານວິຊາການລະຫວ່າງຄູອາຈານ, ນັກສຶກສາກ່ຽວກັບການຮຽນການສອນ ແລະ ນັກວິຊາການ ເພື່ອຝຶກອົບຮົມບຸກຄະລາກອນທາງວິຊາສະເພາະ ແລະ ທາງດ້ານວິຊາຄູກ່ຽວກັບວຽກງານອາຊີວະສຶກສາ, ສ້າງນະວັດຕະກຳ ແລະ ການບໍລິການທາງດ້ານວິຊາການໃຫ້ແກ່ສັງຄົມ. ຄວາມຮັບຜິດຊອບຂອງສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ ແມ່ນວາງແຜນ, ຈັດຕັ້ງ ແລະ ດຳເນີນການສອນ ການຝຶກວິຊາຊີບສຳລັບຄົນຫູໜວກ ດ້ວຍການໃຊ້ພາສາມື ແລະ ວິທີການຮຽນຮູ້ຜ່ານຮູບພາບ, ຮັບນັກຮຽນຫູໜວກເຂົ້າຮຽນ ແລະ ສະໜອງການຊ່ວຍເຫຼືອທີ່ຈຳເປັນ ເຊັ່ນ ການໃຫ້ຄຳປຶກສາ, ການແນະນຳ ແລະ ສະໜັບສະໜູນການຮຽນຈົນຈົບຫຼັກສູດ, ການຈັດການຮຽນເພື່ອພັດທະນາຫຼັກທັກສະ ວິຊາອາຊີບ ແລະ ການກະກຽມຄວາມພ້ອມໃນການຝຶກງານ ແລະ ການມີວຽກເຮັດ, ຕິດຕາມຄວາມຄືບໜ້າຂອງນັກຮຽນ, ບັນທຶກ ແລະ ລາຍງານກິດຈະກຳໃຫ້ກັບສະຖາບັນພັດທະນາອາຊີວະສຶກສາ ແລະ ພາກສ່ວນທີ່ກ່ຽວຂ້ອງມີສ່ວນຮ່ວມໃນການພັດທະນາຫຼັກສູດ, ໂດຍໃຫ້ຂໍ້ມູນປະສົບການຈາກການປະຕິບັດຕົວຈິງ, ຈັດກິດຈະກຳປູກຈິດສຳນຶກ ເຊັ່ນ ຈັດເທດສະການ, ການສະແດງທັກສະ ແລະ ເວີກຊັອບ ເປີດເພື່ອສະແດງຄວາມຮູ້ຄວາມສາມາດຂອງນັກຮຽນຄົນຫູໜວກ, ຂົນຂວາຍງົບປະມານເພື່ອຈັດຕັ້ງປະຕິບັດກິດຈະກຳຕ່າງໆ ໃຫ້ບັນລຸຈຸດປະສົງທີ່ວາງໄວ້ ແລະ ຄວາມຮັບຜິດຊອບຂອງສະຖາບັນພັດທະນາອາຊີວະສຶກສາ ແມ່ນພັດທະນາຫຼັກສູດ ແລະ ສື່ການຮຽນການສອນ ສຳລັບການສຶກສາອາຊີວະສຶກສາທີ່ເປັນມິດສຳລັບຄົນຫູໜວກ, ໃຫ້ຄຳແນະນຳທາງວິຊາການເພື່ອໃຫ້ການຈັດຕັ້ງປະຕິບັດຫຼັກສູດຂອງສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ ສອດຄ່ອງກັບນິຕິກຳຂອງກະຊວງສຶກສາທິການ ແລະ ກິລາວາງອອກ, ສ້າງ ແລະ ຝຶກອົບຮົມຄູເພື່ອພັດທະນາຄວາມຮູ້, ທັກສະ ແລະ ຄຸນສົມບັດໃຫ້ກັບຄູຝຶກ ແລະ ພະນັກງານສູນຝຶກວິຊາຊີບຄົນຫູໜວກ ເມືອງແຫ່ງຄວາມຫວັງ, ຊ່ວຍໃນການປະເມີນຜົນ ແລະ ການປະກັນຄຸນນະພາບ ໂດຍການກວດກາຜົນການດຳເນີນກິດຈະກຳ ແລະ ໃຫ້ຄຳແນະນຳເພື່ອປັບປຸງ, ສະໜັບສະໜູນໃນການໂຄສະນາ ແລະ ສົ່ງເສີມການຮັບຮູ້ຂອງກິດຈະກຳໃນລະດັບຊາດ.